ຮົາໄດ້ເລາະຕັ້ງແຕ່ເທິງລົງລຸ່ມ ຢ້າວມາຫານາຍພານເຮົາຢູ່ນ້ຳຄຳ ເພາະວ່າເພິ່ນພົກນົກລົງກິນນ້ຳ ເພິ່ນໄດ້ນົກໂຕໜຶ່ງນີ້ ເພິ່ນປີ້ງຖ້າ. ນົກເຂົາຂຽວ ນາຍພານເຮົາພາກັນນັ່ງຕົ້ນໝາກໄຮນີ້ຜູ້ລະຕົ້ນ ເຮົານີ້ຊິນັ່ງພົກ ເຮົາຊິເລາະລົງເມືອເລີຍບັດນີ້. ສະບາຍດີພີ່ໆນ້ອງໆທຸກຄົນ ມື້ນີ້ກໍເວລາ 12 ໂມງ ນາຍພານເຮົາວ່າຊິຂຶ້ນພູໄປຫາເລາະພົກຕາມເຄີຍຫັ້ນລະ ເຮົາຊິໄປສອງນາຍພານເຮົາ ເຮົາຄິດວ່າຊິໄປຈັກຄືນໜຶ່ງ ມື້ອື່ນເຮົາກໍລົງ ຈັ່ງມາລຸ້ນນຳກັນພີ່ໆນ້ອງໆເຮົາ ຊິເລາະໄປທາງບວກເຮົາພຸ້ນລະ ເລາະຢາມບວກເຮົານຳ ທາງເບື້ອງປ່າລາຍໄປພຸ້ນ ໄປລຸ້ນນຳກັນເບິ່ງ. ໃນຕອນນີ້ນາຍພານເຮົາກໍມາຢູ່ຈຸດເບື້ອງປ່າໄລ່ຄຳໃຫຍ່ ຈຸດບ່ອນທີ່ເຮົາຫ້າງບ່ວງໄວ້ ເຮົາຢາມມາກໍຫຼາຍຫຼັງເຕີບລະ ເຮົາບໍ່ທັນໝານອີ່ສັງ ເພາະວ່າເຮົາຍັງຫຼັງດຽວຢູ່ລຸ່ມ ຄັນເຮົາຢາມຫຼັງນັ້ນກໍພໍດີເບິດ ແຕ່ວ່າເຮົາໃຫ້ນາຍພານເຮົາຜູ້ໜຶ່ງຫົກນ້ຳຄຳຖ້າ ເພາະວ່ານີ້ກໍພໍດີ 2 ໂມງແລ້ວນີ້ ພໍດີຊ່ວງສີແດງໆຄ່ຳໆ ພໍດີກັບນົກກະຮອກກະແຕລົງກິນນ້ຳ ໃຫ້ເພິ່ນພົກຖ້າ ນາຍພານເຮົາຍ່າງຕາມພານເລາະຢາມບ່ວງມາເລີຍ ຕອນນີ້ເຮົາບໍ່ທັນໄດ້ອີ່ສັງ ເຮົາຊິລົງໄປລຸ່ມນີ້ກ່ອນ ໄປເບິ່ງນ້ຳຄຳຢູ່ສາຍລຸ່ມ ເລາະເບິ່ງຄອງແຖວສະລາມ ບັດຫາມັນທ່ຽວໃໝ່ ບັດຫາສັດລົງກິນນ້ຳ ນ້ຳຄຳແຖວສາຍລຸ່ມນີ້ ເພາະວ່າແຕ່ລະປີມັນເຄີຍກິນ ແຕ່ວ່າເຮົາຊິລົງໄປເບິ່ງກ່ອນ ຄັນວ່າສັດທ່ຽວໃໝ່ ຫຼືວ່າທ່ຽວຄອງ ຫຼືວ່າລົງກິນນ້ຳໃໝ່ ເຮົາກໍຈັ່ງຊິໂທເອົານາຍພານເຮົາຜູ້ພົກຢູ່ນ້ຳຄຳນ້ຳລອດພຸ້ນ ຄ່ອຍເພິ່ນຂຶ້ນມາພົກນຳກັນ. ຕອນນີ້ທາງນາຍພານເຮົາກໍບໍ່ທັນພໍ້ຄອງ ບໍ່ທັນພໍ້ໝ່ອງພົກເລີຍ. ແຕ່ວ່າເຮົາຊິເລາະໄປຊາມຄ່ຳ ບ່ອນທາງຂຽວໆເບື້ອງນັ້ນກະບ່ອນຄຳໃຫຍ່ເຮົາ ບ່ອນຄຳໃຫຍ່ເຮົາກະມີນ້ຳຄຳບັງໃຫຍ່ ເຮົາອາບໄດ້ຫຍັງໄດ້ພຸ້ນລະພີ່ນ້ອງ ເພາະວ່ານ້ຳເບິດແລ້ງເບິດຝົນ ບ່ອນຄຳໃຫຍ່. ດຽວຄອຍລຸ້ນນຳກັນຕໍ່ໆໄປ. ທາງນາຍພານເຮົາກໍມາຢູ່ນ້ຳຄຳ ເທິງຄຳນ້ຳລອດ ເພາະວ່າຄຳນ້ຳລອດເຮົາທີ່ຢູ່ລຸ່ມກ້ອງຜາ ນີ້ເປັນຄຳທີສອງ ເທິງຄຳນ້ຳລອດ ເພາະວ່າເປັນສາຍປ່າດົງດິບ. ເຮົາເລາະຕັ້ງແຕ່ປ່າໄລ່ລົງມາ ເຮົາມາເບິ່ງນ້ຳຄຳ ນ້ຳຄຳເປັນວັງນ້ອຍໆ ພີ່ນ້ອງ ເພາະວ່າຊຶມອອກມາຈາກຫີນນີ້ ພໍສ່ຳຕັ້ງແຕ່ສັດກິນໄດ້ ແຕ່ເຮົາກິນບໍ່ໄດ້ດອກພີ່ນ້ອງ ເພາະວ່າເປັນວັງນ້ອຍໆ ມີແຕ່ໃບຕອງ ສັດໃຫຍ່ສັດນ້ອຍກິນໄດ້ເບິດ ຫາກຄົນກິນບໍ່ໄດ້. ມີຕັ້ງແຕ່ສາຍນົກເຂົາ ເປັນເຫັນອີຕອກອີຕັນຫັ້ນນະ ເຂົ້າ ພີ່ນ້ອງ ແຕ່ສວນມານົກຫັ້ນນະລົງຫຼາຍ ນ້ຳຄຳໂຕນີ້ ຟອງສັດເຂົ້າມາກໍສ່ວນໜ້ອຍ ແຕ່ວ່າເຮົາຊິລອງເລາະໄປເບິ່ງອີກກ່ອນ ບັດຫາເຮົາພໍ້ບ່ອນທີ່ເໝາະສົມຄັກກວ່ານີ້ ພວກເຮົາຊິໄດ້ພົກໃນມື້ແລງນີ້. ນີ້ກໍພໍຫາ 3 ໂມງລະພີ່ນ້ອງ ນາຍພານເຮົາພົກນ້ຳຄຳຖ້າຢູ່ພຸ້ນ ພົກນົກ ເພິ່ນຄືຊິຄອງແລ້ວລະປານນີ້. ຊິວ່ານາຍພານເຮົາໄປໃສເດ້ ເພິ່ນຊິວ່າຕິ ຄືເຫິງຄືເຢິງແທ້. ເຮົາຍັງເລາະຫາຄອງຫາບ່ອນຊິພົກບໍ່ທັນເຈີຕິຕອນນີ້. ບ່ອນນ້ຳຄຳ ໂຕນີ້ກໍເປັນຜາໜ້ອຍໆ ພີ່ນ້ອງ ເປັນເດີບຫີນ ແຕ່ລຳຫ້ວຍ ລຳຫ້ວຍຮ່ອງນ້ອຍໆນະ ເພາະວ່າລົງໄປໃສ່ຄຳນ້ຳລອດຄືເກົ່າຫັ້ນນະ ຫ້ວຍໂຕນີ້ ແຕ່ຄຳນ້ຳລອດລົງໄປກໍຕໍ່ໃສ່ ພໍດີຖືກຫ້ວຍຕາບອງຂອງເກົ່າ. ຕາບອງເຮົາກໍລົງໃສ່ທາງຫ້ວຍໃຫຍ່ເຮົາພຸ້ນຂອງເກົ່ານະ ຫ້ວຍຂະມວນພຸ້ນ. ເຮົາຊິລຸ້ນ ເຮົາຊິໄປຕໍ່ບັດນີ້ ຈັ່ງຄ່ອຍລຸ້ນກັນໄປເລື້ອຍໆ ລຸ້ນໄປເລື້ອຍໆ ເຮົາຊິພໍ້ໝ່ອງພໍ້ບ່ອນຢູ່ບໍ່? ຕອນນີ້ເປັນເວລາ 5 ໂມງແລ້ວພີ່ນ້ອງ ເຮົາໄດ້ເລາະຕັ້ງແຕ່ເທິງລົງລຸ່ມ ກ່ຽວມາຫານາຍພານເຮົາຢູ່ນ້ຳຄຳ ເພາະວ່າເພິ່ນພົກນົກລົງກິນນ້ຳ ເພິ່ນໄດ້ນົກໂຕໜຶ່ງນີ້ ເພິ່ນປີ້ງຖ້າ. ຕອນນີ້ເຮົາຊິກິນເຂົ້າ ກິນເຂົ້າແລ້ວເຮົາຊິພາກັນໄປພົກຢູ່ຕົ້ນໄຮພຸ້ນລະ ເພາະວ່າເຮົາພໍ້ໝາກໄຮມັນສຸກສອງຕົ້ນ ເຮົາຊິນັ່ງຄົນລະຕົ້ນ. ຈັ່ງຖ້າຊົມກັນອີກຕໍ່ໆໄປ ຢູ່ຕົ້ນໝາກໄຮພຸ້ນລະ. ນົກເຂົາຂຽວ ຂົມຫຼາຍ ຄົນກໍບໍ່ຂີ້ອອກນະ. ຕອນນີ້ທາງນາຍພານເຮົາກິນເຂົ້າແລ້ວລະ ເຮົາຕົ້ມນ້ຳກິນກາເຟ ເພາະວ່າເຮົາຄ້າງນ້ຳໃສ່ກະຕຸກ ຄັນເຮົາຄ້າງໃສ່ຖ່ານ ປາກກະຕຸກເຮົາບໍ່ຫົດ ເຮົາຊິຖອກກາເຟລົງໃສ່ນີ້ ເພາະວ່າເຮົາພໍໄດ້ກິນ ບັດຍາມເຮົາຢາກນອນມື້ແລງ ເຮົາເອົາຝາມັນອັດຄືນຄືເກົ່າ ເພາະວ່າຝາມັນ ທາງປາກມັນບໍ່ໄດ້ຫົດ ຄັນເຮົາຄ້າງໃສ່ຖ່ານຄືຈັ່ງຊີ້. ຕອນນີ້ກໍຕາເວັນຊິຕົກລະ ພີ່ໆນ້ອງໆເຮົາ ນາຍພານເຮົາ ພາກັນນັ່ງຕົ້ນໝາກໄຮນີ້ຜູ້ລະຕົ້ນ ເຮົານີ້ຊິນັ່ງພົກ ເຮົາແຂນອູ ເພາະວ່ານາຍພານເຮົາຜູ້ໜຶ່ງນັ່ງຢູ່ຕົ້ນເທິງ ສ່ວນອີກຜູ້ທີສອງນັ່ງຢູ່ບົນຕົ້ນດົມ ນີ້ຕົ້ນໝາກໄຮ ເຮົານັ່ງຟັງເບິ່ງປະມານ 3-4 ໂມງ ຄັນບໍ່ມີສະພາບ ເຮົາຊິເລາະຍ່າງໄປເລີຍ. ຈັ່ງຕິດຕາມເບິ່ງຕາມຊົມກັນໃນຕອນແລງ ຫຼືວ່າມື້ອື່ນເຊົ້າພຸ້ນລະ. ຫວັດດີພີ່ນ້ອງຕອນເຊົ້າໆ ທີ່ທັງສອງນາຍພານເຮົາໄດ້ພາກັນມາພົບໝາກໄຮສຸກຜູ້ລະຕົ້ນ ຕັ້ງແຕ່ມື້ວານນີ້ພຸ້ນລະ ແຕ່ຄ່ຳວານນີ້ພຸ້ນ. ຜູ້ທຳອິດຢູ່ໂນນເທິງພຸ້ນ ເພິ່ນພົກຢູ່ພຸ້ນ ນາຍພານຜູ້ໜຶ່ງ ສ່ວນນາຍພານຜູ້ທີສອງນີ້ຢູ່ຕົ້ນດົມນີ້ ເພາະວ່າປະມານ 11 ໂມງມື້ຄືນນີ້ ເຫັນອົມເຂົ້າມາສອງໂຕ ນາຍພານເຮົາໄດ້ໂຕໜຶ່ງ. ຕອນນີ້ເຮົາຊິລົງຈາກອູ່ ໄປເລາະເອົາເບິ່ງ ເພາະວ່າເຮົາຈັດກໍໃນບາງໂນນພຸ້ນລະພີ່ນ້ອງ ເຮົາບໍ່ທັນຈັກວ່າໂຕໃຫຍ່ສ່ຳໃດ ໂຕນ້ອຍສ່ຳໃດ ຈັກແມ່ນໂຕເຖິກໂຕແມ່ ເຮົາບໍ່ທັນຈັກ. ຈັກໄປເບິ່ງນຳກັນ ພີ່ໆນ້ອງໆເຮົາ ເພາະວ່າມັນໄລ່ກັນມາສອງໂຕ ມັນໄລ່ກັນມາແຕ່ພຸ້ນພີ່ນ້ອງ. ນາຍພານເຮົາໂຕທຳອິດ ມັນແລ່ນມາກ່ອນ ມັນໄປຢືນບັງໄມ້ນີ້. ນາຍພານເຮົາເປີດໄຟໃສ່ບໍ່ເຫັນ ເຮົາກໍເລີຍດັບໄຟອີກ. ໂຕທີສອງກໍຍັງຄາໆຢູ່ພຸ້ນ ຄ່ອຍມາເລີຍ. ນາຍພານເຮົາກໍເລີຍ ມັນມາຮອດນີ້ ນາຍພານເປີດໄຟໃສ່ ຈັ່ງວ່ານາຍພານໄດ້ຈັດຢູ່ຫວ່າງໂນນຫັ້ນ. ເຂົ້າໄປເບິ່ງໃກ້ໆນຳກັນ ພີ່ໆນ້ອງໆເຮົາ. ເພາະວ່າເຮົາຈັດໄປຄືມິດກັບບ່ອນແລ້ວເດ້ ຄືຈັ່ງບໍ່ເຫັນດິນເຫັນລັນ. ຄືຊິຖືກຢູ່ດອກ ວ່ານາຍພານເຮົາບໍ່ໄດ້ລົງມາເບິ່ງເດີ ເດ້ ພີ່ນ້ອງເຫັນຢູ່. ຊິຈົບເທື່ອພີ່ນ້ອງ. ໂອ້ ໂຕເຖິກ ສົງໄສຊິແລ່ນໄປກ່ອນນັ້ນ ຊິແມ່ນໂຕແມ່ຄື. ຫຼັງຈາກເຮົາຈັດໂຕນີ້ແລ້ວພີ່ນ້ອງ ໂຕມັນໄປກ່ອນ ແລ່ນຂຶ້ນກົກໄມ້ຕົ້ນນັ້ນ ແລ່ນລົງໃສ່ກົກພຸ້ນອີກ ໂຕນໄປເລີຍ ໂຕນໃສ່ກົກໄມ້ໄປເລີຍ. ຊາມເຮົາຊິລົງຈາກອູ່ ເຮົາວ່າຊິລັດ ມັນກໍໄປເລີຍ. ໂຕນ້ອຍໆໜຶ່ງພີ່ນ້ອງ. ສຽງນາຍພານເຮົາ ຊິແມ່ນເພິ່ນຈັດກະຮອກບໍ່ ຫຼືວ່າຈັດໄກ່ ສຽງເພິ່ນຈັດຢູ່ເທິງພຸ້ນ. ສຽງມາສອງໂຕໄລ່ກັນມາເຫັນນີ້ ນາຍພານຄິດວ່າຕັ້ງແຕ່ໝູແຕ່ຟານມາ ວ່າແຕ່ໝິ່ນມາ ຄິດວ່າສັດໃຫຍ່ແທ້ໆແຫຼະ ຄິດວ່າສຽງຂາຂາຂາມາ ແລ້ວແຕ່ແມ່ນເປີດໄຟໃສ່ແມ່ນເຫັນພີ່ນ້ອງ ເພາະວ່າຍາມນີ້ຊິແມ່ນຊ່ວງຍາມເພິ່ນຖືກັນ ເຫັນອົມ ບໍ່ວ່າຕັ້ງແຕ່ສັດແນວອື່ນໆກໍຄືກັນຫັ້ນລະ ຂອງຍາມມັນຖື. ໃນຕອນນີ້ທາງນາຍພານເຮົາ ຊິຂຶ້ນໄປຫານາຍພານເພິ່ນຜູ້ຢູ່ເທິງພຸ້ນລະ ວ່ານາຍພານເຮົາເພິ່ນຊິໄດ້ຫຍັງແດ່ ເພິ່ນຊິໂຊກຊິໝານຢູ່ບໍ່ ເຮົາຈັ່ງໄປຮອດພຸ້ນ ເພິ່ນພຸ້ນຈັ່ງຊົມກັນອີກຕໍ່ ບັນຫາເພິ່ນໝານ. ເອົາ ຕອນນີ້ເຮົາຂຶ້ນມາຫານາຍພານເຮົາຢູ່ບ້ານໂນນເທິງ ເພິ່ນວ່າເພິ່ນບໍ່ໄດ້ຫຍັງ ເພິ່ນຈັດໄປສອງຫວາດກໍບໍ່ຖືກ ເພິ່ນວ່າເພິ່ນຍິງແຕ່ໄກຫຼາຍ ເພິ່ນວ່າ. ຕອນນີ້ເຮົາຊິມ້ຽນຂອງມ້ຽນສິ່ງ ເຮົາຊິເລາະລົງເມືອເລີຍບັດນີ້ ກໍເວລາ 7 ໂມງນະ ຕາມລົງເມືອຮອດດົມ ຮອດບົນລົດເຮົາຢູ່ ຊິໄດ້ 9 ໂມງ 10 ໂມງພຸ້ນລະ. ກໍຢ້ານມັນມີໝາກໄມ້ກິນຢູ່ ຄັນວ່າໃນຕອນນີ້ນາຍພານເຮົາກໍລົງມາຈາກພູ ເຮົາມາຮອດສະໜາມຄຸກເປື່ອຍ ບ່ອນປ່າດົງດິບ ກໍຍັງບໍ່ໄກບໍ່ໄກ. ອັນນີ້ລົດເຮົາຈອດໄວ້ລຸ່ມນີ້ ລົງໄປອີກບິດໂນນໜຶ່ງ ກໍເປັນຮອດຄິວລົດເຮົາ. ເຮົາຄິດວ່າຊິໄດ້ລົງມາແຕ່ເຊົ້າ ເຮົາລົງມາເຫັນຄອກສັດທ່ຽວ ເຮົາກໍເລີຍພາກັນຫ້າງບ່ວງໃສ່ສອງສາມຫຼັງ ເພາະວ່າພໍໄດ້ເຕີກັນໄປ. ບ່ວງເຮົາທັງປາໄລ່ກໍບໍ່ຫຼາຍຫຼັງ ແຕ່ວ່າເຮົາໄດ້ຫ້າງເພີ່ມ. ທາງເຮົາກໍຊິເລາະລົງເລີຍບາດນີ້ ນີ້ກໍເປັນເວລາ 10 ໂມງແລ້ວນະ. ໃນຕອນນີ້ເຮົາກໍລົງມາຮອດຄິວລົດລະພີ່ນ້ອງ ເຮົາລົງມາວິດພູ ເຮົາກຳລັງເຜົາເຫັນ ເຮົາເຜົາໄວ້ ເຊົ້າເຮົາເມືອຮອດບ້ານ ຢ້ານວ່າມັນຊິຖືກກິນ. ວິທີເຜົາເຫັນນີ້ຕ້ອງດັງໄຟກໍໃຫຍ່ ແລ້ວກໍໃຫຍ່ນີ້ ບໍ່ຫາ 12 ໂມງນະນີ້ ຕາມເຮົາເມືອ ຄັນເຮົາບໍ່ເຜົາໄວ້ ຊິໄດ້ຕັ້ງແຕ່ເຮົາເມືອຕັ້ງແຕ່ນີ້ຊາມຮອດບ້ານ ກໍລະດັບ 2-3 ຊົ່ວໂມງ ເຖິງວ່າເຮົາຊິຂີ່ລົດຈັກ ເພາະວ່າທາງເຮົາກໍຍາກແດ່. ເຮົາຊິຂົ້ວຊຸມຫາງມັນ ປີ້ງກິນເຂົ້າກ່ອນ ຈັ່ງຊິຄ່ອຍເມືອ. ເພາະວ່າເຮົາຕັ້ງໃຈເມື່ອວານນີ້ ຄິດວ່າຢາກກິນປີ້ງໜັງໝິ່ນຫັ້ນລະ ມັນຫາກບໍ່ໄດ້ ໄດ້ແດ່ ຕັ້ງແຕ່ໄດ້ເຫັນໜ້ອຍໂຕໜຶ່ງ ພໍໄດ້ອົບກິນ. ຄິດວ່າຊິທ່ຽວພຸ້ນເດ້ມື້ຄືນນີ້ ເພາະວ່າແຕ່ຊ່ວງຫົວຄ່ຳ ເຮົາບໍ່ມີຫຍັງເຂົ້າມາ ສຽງກະກາກຂີ້ໆກໍບໍ່ມີ ໄປແດ່ຕັ້ງແຕ່ 10 ໂມງ 11 ໂມງ ໄປແດ່ແຕ່ເຫັນເຂົ້າມາສອງໂຕ ເພິ່ນໄລ່ກັນມາ. ຊຸມມັນຖືກອັນນັ້ນກໍຫຍິບອອກໂລດ. ຫາກແມ່ນລັງອັນນັ້ນຕົ້ມນ້ຳຮ້ອນພຸ້ນລະ ລວກ ມັນຈັ່ງບໍ່ຂິວ. ນ້ຳດຽວ ມັນຕົກຈັ່ງຊີ້ແຫຼະ ເອົາຊົ່ວ ນັ້ນແຫຼະ ເອົາກະຮອກອັນນັ້ນ ເປັນແສບມືຄິວ ຈຸ່ມນ້ຳຈັກໜ່ອຍ. ນ້ຳຮ້ອນ ລວກ ລົກຂົນດອກ ເຮົາຈັ່ງມາລົນໄຟ ເຫຼືອງແຕ້ມໆ ນັ້ນຕິ. ະວ່າກະຮອກກະແຮ້ກໍບໍ່ເຂົ້າ ອົງສາເອົານີ້ ບໍ່ ເອົາມາຖ້ວມເອົາໄປເດີ. ບັດໄກ່ປ່ານະ ຈັ່ງຄັນຈັນໆ ນີ້ເນາະ ຄືວ່າຊິເຂົ້າຜູ້ໃຫ້ນະ. ມັນຕ່າງຫູຕ່າງຕາ ບິນເອົາເພື່ອນ ມາບໍ່ໄກ ເຫັນໝົດກົກໄມ້ຕົວຟັນດົງ. ທີ່ວ່າມາບາງເຈົ້ານີ້ກໍມາອີກເນາະ ກະຮອກສອງສາມໂຕ ມັນຫາກບໍ່ເຂົ້າຜູ້ໃຫ້ ມັນກາຍເລີຍ. ຄັນເຮົາໄປນັ່ງອັກຢູ່ເຟື່ອຍຊຸມມັນອັນນີ້ ພັງຄອງເບື້ອງນັ້ນ ຫ້ວຍ ຊິຫຼາຍບາດເຕີບຢູ່ເນາະ. ໄຟເຮົາໄດ້ໃຈ ເພາະວ່າຢູ່ປ່າຟືນເຮົາບໍ່ອຶດເດ້. ດັງຍາມແລ້ງ ດັງຢູ່ໃສກໍດັງງ່າຍຢູ່ດອກ ໄຄກວ່າຍາມຝົນ. ຍາມຝົນເອົາໄປເອົາມາ ປີ້ງກະຮອກໃຫ້ບໍ່ສຸກຍ້ອນຕິ ເຫັນບໍ່ ປີ້ງບາງຝົນນີ້ ຍັງດິບໆ ແດ່ ສຸກແດ່ ບໍ່ສຸກແດ່ ກິນເດີ. ຕອນນີ້ເຮົາກໍປີ້ງສຸກນະ ພີ່ນ້ອງເຮົາກຳລັງຊິກິນເຂົ້າ ກິນເຂົ້າແລ້ວເຮົາຈັ່ງຊິເມືອ. ກ່ອນອື່ນກໍຂໍຂອບມຸກຂອບໃຈພີ່ໆ ນ້ອງໆ ເຮົາ ບໍ່ວ່າຕັ້ງແຕ່ຢູ່ໃກ້ຫຼືຢູ່ໄກ ກໍຂໍຂອບໃຈຫຼາຍໆ ທັງ FC ເຮົາ ທີ່ເຂົ້າມາຮັບເບິ່ງຮັບຊົມ ສະໜັບສະໜູນເປັນແຮງຈິດແຮງໃຈ ຂໍຂອບມຸກຂອບໃຈຫຼາຍໆ. ສຳລັບມື້ນີ້ ທັງນາຍພານເຮົາສອງຄົນ ຊິໄດ້ຈາກລາພີ່ໆ ນ້ອງໆ ເຮົາໄປກ່ອນ ມື້ໜ້າຈັ່ງໄປລຸ້ນກັນຕໍ່.